ທີ່ແຂວງຄຳມ່ວນ, ເຊິ່ງໄດ້ມີການແຂ່ງຂັນກິລາບານເຕະຊິງຂັນທ່ານເຈົ້າແຂວງຄຳມ່ວນ ເພື່ອເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 11 ເປັນການສະເຫຼີມສະຫຼອງວັນສຳຄັນທາງປະຫວັດສາດຂອງພັກຂອງຊາດ. ພິທີເປີດການແຂ່ງຂັນດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 14 ຕຸລາ ປີ 2025 ຢູ່ທີ່ສະໜາມກິລາແຂວງຄຳມ່ວນ, ໂດຍການເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ມີບັນດາທ່ານການນຳຂອງແຂວງ, ການນຳບັນດາເມືອງ, ພາກສ່ວນທຸລະກິດ, ທີມນັກກິລາ ແລະ ມວນຊົນເຂົ້າຮ່ວມ. ການແຂ່ງຂັນໃນຄັ້ງນີ້ປະກອບມີທີມນັກກິລາຈຳນວນແປດທີມ ຈາກແປດຕົວເມືອງເຂົ້າຮ່ວມຄື ເມືອງທ່າແຂກ, ມະຫາໄຊ, ຍົມມະລາດ, ໜອງບົກ, ຫີນບູນ, ໄຊບົວທອງ, ເຊບັ້ງໄຟ ແລະ ເມືອງນາກາຍ. ໃນນັ້ນຈະໄດ້ກຳນົດເອົາມື້ແຂ່ງຂັນ 4 ວັນ, ເລີ່ມແຕ່ວັນທີ 14 ຫາ 17 ຕຸລາ ປີ 2025. ພິເສດໃນວັນທີ 17 ຕຸລາ ແມ່ນຈະໄດ້ມີການແຂ່ງຂັນສາມຄູ່ຄື ຄູ່ VIP ບໍລິຫານ ພົບກັບ VIP ທຸລະກິດ, ຄູ່ຊິງຊະນະເລີດ ຊິງຂັນທ່ານເຈົ້າແຂວງ ແລະ ຄູ່ທີມປະສົມແຂວງຄຳມ່ວນ ກະກຽມເຂົ້າຮ່ວມກິລາແຫ່ງຊາດ ພົບກັບທີມແຂວງສະຫວັນນະເຂດ. ທ່ານ ວັນໄຊ ພອງສະຫວັນ ໄດ້ມີຄຳເຫັນໃນໂອກາດກ່າວເປີດການແຂ່ງຂັນກິລາໃນຄັ້ງນີ້ວ່າ ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 11 ເປັນການສະເຫຼີມສະຫຼອງວັນສຳຄັນທາງປະຫວັດສາດຂອງຊາດ, ຂອງພັກ, ໂດຍສະເພາະແມ່ນວັນຄູແຫ່ງຊາດຄົບຮອບ 31 ປີ, ວັນປະກາດເອກະລາດຄົບຮອບ 80 ປີ ແລະ ວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີ, ທັງເປັນການແຂ່ງຂັນເພື່ອລະດົມທຶນໃນການກະກຽມສົ່ງເສີມນັກກິລາຂອງແຂວງ ເຂົ້າຮ່ວມງານມະຫະກຳກິລາແຫ່ງຊາດທີ່ນະຄອນຫຼວງວຽງຈັນ ທີ່ຈະດຳເນີນຂຶ້ນໃນກາງເດືອນພະຈິກ ປີ 2025 ນີ້. ວຽກງານກິລາກາຍະກຳ ກໍແມ່ນວຽກງານທີ່ມີຄວາມສຳຄັນຕໍ່ກັບການປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ, ສຸຂະພາບແຂງແຮງ, ມີຄວາມເບີກບານມ່ວນຊື່ນ, ມີຄວາມສາມັກຄີຮັກແພງ, ມີຄວາມສີວິໄລທາງດ້ານຮ່າງກາຍ ແລະ ຈິດໃຈ. ທັງເປັນການຊຸກຍູ້ສົ່ງເສີມ ແລະ ພັດທະນາວຽກງານກິລາກາຍະກຳ ມີການຂະຫຍາຍຕົວຢ່າງເຂັ້ມແຂງ, ກ້າວເຂົ້າສູ່ມວນຊົນບັນດາເຜົ່ານັບມື້ນັບກວ້າງຂວາງ, ເປັນການສ້າງເງື່ອນໄຂໃຫ້ມວນຊົນຫ່າງໄກຈາກສິ່ງເສບຕິດ ແລະ ຕ້ານ, ສະກັດກັ້ນທຸກປາກົດການຫຍໍ້ທໍ້ຕ່າງໆໃນສັງຄົມ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ຮຽກຮ້ອງມາຍັງຄະນະນຳ ແລະ ນັກກິລາທຸກຄົນ ຈົ່ງເປັນເຈົ້າການປະຕິບັດຕໍ່ກົດລະບຽບ, ກະຕິກາການແຂ່ງຂັນຢ່າງເຂັ້ມງວດ, ມີນ້ຳໃຈນັກກິລາ, ຮູ້ແພ້ຮູ້ຊະນະ ແລະ ຮູ້ໃຫ້ອະໄພເຊິ່ງກັນແລະກັນ, ເຮັດໃຫ້ການແຂ່ງຂັນຄັ້ງນີ້ເຕັມໄປດ້ວຍບັນຍາກາດອັນເບີກບານມ່ວນຊື່ນ, ເຕັມໄປດ້ວຍຄວາມສາມັກຄີຮັກແພງ, ພ້ອມກັນພັດທະນາວົງການກິລາໃຫ້ກ້າວໜ້າຍິ່ງໆຂຶ້ນໄປເລື້ອຍໆ.